ເພາະວ່າຄຳວ່າໃຫ້ທານຄືເຮົາ ຄ້າຍໆວ່າຊ່ອຍເຫຼືອຫັ້ນເດ້ ໄປຊ່ອຍເຫຼືອກັນ. ແຕ່ຊ່ອຍເຫຼືອໃນທີ່ນີ້ ມັນກໍຢາກແຄບໄປຢູ່ ແຄບກວ່າຄຳວ່າການໃຫ້ທານຫັ້ນນະ. ໄດ້ຍິນວ່າແຄບກວ່າຄຳວ່າການໃຫ້ທານ ເພາະເຂົາຊິຊ່ວຍເຫຼືອມຸ່ງໄປສູ່ສາສະນິກເຂົາເຈົ້າຫັ້ນນະ ຄືບໍລິວານຂອງເຂົາເຈົ້າ ບໍລິສັດຂອງເຂົາເຈົ້າ ຈັ່ງຊີ້ນະ ພັກພວກ ເພື່ອນພ້ອງນ້ອງພີ່ ໄປຈັ່ງຊີ້. ແຕ່ພວກເຮົາໃຫ້ທານ ຫຼືວ່າບໍລິຈາກ ຫຼືວ່າຈາຄະ ມັນໝາຍເຖິງການສະຫຼັດອອກ. ໃຜກໍແລ້ວແຕ່ທີ່ເຫັນເຂົາລຳບາກຫັ້ນນະ ເຮົາກໍໃຫ້ໄດ້. ເຂົາບໍ່ມີອັນຈະກິນຈັ່ງຊີ້ນະ. ບໍ່ກ່ຽວແຕ່ວ່າຍາດເຮົາເດ້ ຄືສະຫຼັດອອກຫັ້ນນະ. ເຫັນບໍ່ ເຮົາສຸຈາໂຄ ສະຫຼັດ ເປັນຄວາມສະຫຼັດອອກ ຈາຄະ ຈາໂຄ ສະຫຼັດຖິ້ມ. ອັນບໍລິຈາກ ບໍລິຈາກ ຄືບໍ່ເອົາ ມີໂອກາດ ແຕ່ກໍບໍ່ເອົາຫັ້ນນະ. ສັງເກດບໍ່ ຜູ້ມີທຳ ມີໂອກາດເອົາເຕັມທີ່ ແຕ່ກໍບໍ່ເອົາ. ຢ່າງເຊັ່ນ ເຮົາຂາຍເຄື່ອງເນາະ ເຮົາກໍຊິເອົາກຳໄລສ່ຳໝູ່ກໍໄດ້ ຫຼືກວ່າໝູ່ກໍໄດ້ ມີສອງທາງ ແຕ່ບໍ່ເອົາ ສົງສານອີ່ຕົນ ຜູ້ເຂົາບໍ່ມີເດ້ຊັ້ນ ຫັ້ນນະ ເອົາສ່ຳນີ້ກໍຢູ່ໄດ້ແລ້ວ ຈັ່ງຊີ້ນະ. ນັ້ນນະ ຄືມີທຳ ການເສຍສະຫຼະ ແລ້ວກະໄປສູ່ຄວາມປ່ອຍວາງ. ເປັນຫຍັງແລ້ວຈຶ່ງໄປສູ່ຈຸດນັ້ນໄດ້? ເຮົາກໍເລີ່ມຮູ້ເປົ້າໝາຍທິດທາງຄວາມເປັນຈິງນະ ວ່າທຸກສິ່ງຢ່າງມັນບໍ່ທ່ຽງ ມັນເປັນອະນິດຈັງ ມັນບໍ່ທ່ຽງ ມັນແປປວນໄປຕະຫຼອດນະ. ສຸດທ້າຍກໍເປັນອະນັດຕາ ເປັນທຸກ ເປັນອະນັດຕາ. ອະນັດຕາຄືບໍ່ມີຕົວຕົນແຫຼະ ແລ້ວກໍບໍ່ຢູ່ໃຕ້ກົດບັງຄັບບັນຊາຂອງໃຜ ມັນເປັນຂອງມັນ. ເຮົາຊິມີເທົ່າໃດກໍ ສຸດທ້າຍກໍຕ້ອງຖິ້ມ ກໍຕ້ອງຈາກມັນໄປ. ມັນບໍ່ຈາກເຮົາ ເຮົາກໍຕ້ອງຈາກມັນຢູ່ດີຫັ້ນນະ. ອັນນີ້ຄືແນ່ນອນນະ. ຊັບສົມບັດທັງຫຼາຍທີ່ເຮົາຂົນຂວາຍໄວ້ທັງຊີວິດຫັ້ນນະ ຊັບຊຸມນີ້ ມັນກໍເປັນພຽງເຄື່ອງເອື້ອອຳນວຍໃນການທຳດີ ແລະ ກະທຳຊົ່ວ ໃຊ້ກັນໄປ ສຸດທ້າຍກໍປະລະໄປ ບໍ່ຈີລັງ ແລະກໍບໍ່ຕາມເຮົາໄປອີກ. ໝາຍເຖິງສິ່ງພາຍນອກທີ່ເຮົາມອງເຫັນຢູ່ດ້ວຍຕາ ດ້ວຍຕາເນື້ອເຮົານີ້ນະ ຈັບໄປແລ້ວກໍຖິ້ມໄປ. ອັນນີ້ເປັນຊັບພາຍນອກ ເງິນທອງເຂົ້າຂອງ ເຮືອນຊານລານແປ້ນ ສົມບັດບັນດາມີ ຊິມີເງິນເປັນໝື່ນເປັນແສນ ເປັນໂກດເປັນຕື້ ສຸດທ້າຍກໍປ່ຽນເຈົ້າຂອງ. ພໍເຮົາຕາຍປຶບ ກໍປ່ຽນເຈົ້າຂອງ ຄົນອື່ນກໍແຍ່ງກັນຕໍ່ ມັນບໍ່ໄປນຳເຮົາເລີຍ. ໄປເປັນເປດເວທະນາຢູ່ ກໍຈັບຕ້ອງບໍ່ໄດ້ສິ່ງພວກນີ້. ອັນນີ້ຄືຊັບພາຍນອກທີ່ບັນດາມີ. ຖ້າເຮົາສະຫຼາດ ເຮົາກໍແປສະພາບມັນໃຫ້ເປັນຊັບພາຍໃນ. ຊັບພາຍໃນມັນຊິຕາມເຮົາໄປໄດ້ຕະຫຼອດການ. ຊັບພາຍໃນຄືຫຍັງ? ຊັບຄືສັດທາ ຊັບຄືສີນ ຊັບຄືຈາຄະ ຊັບຄືຫິລິໂອດຕັບປະ ພະຫູສັດຈະ ຈາຄະ ປັນຍາ. ອັນນີ້ຄືຕາມເຮົາໄປຕະຫຼອດການ ແລະກະຄົນອື່ນເອົາ ແຍ່ງເອົາໄປບໍ່ໄດ້ອີກ. ສັດທາໃຜຊິແຍ່ງເອົາໄປໄດ້? ໂອ້ຍ ຂ້ອຍຊິປຸ້ນສັດທາເຈົ້າກ່ອນຈັກເຄິ່ງໜຶ່ງ ບໍ່ມີທາງ ມັນກໍເປັນຂອງເຂົາຕະຫຼອດໄປ. ຕາຍປຶບ ຖ້າຍັງບໍ່ສິ້ນອາສະວະ ເຂົາໄປເກີດໃໝ່ ເຂົາກໍພັງຄວ່ຳ ສິ່ງທີ່ເຂົາສັ່ງສົມໄວ້ ມັນກໍໄປຕໍ່ເຂົາໃໝ່. ເພາະວິນຍານະທາດມັນຍັງບໍ່ຂາດສາຍ ມັນກໍຕ້ອງຕໍ່ເຂົ້າມາອີກ. ມັນກະຕາມທີ່ເຂົາສັ່ງສົມໄວ້ແຫຼະ. ບາງຄົນກໍສະໝອງກໍດີ ປັນຍາກໍດີ ເກີດຂຶ້ນມາກໍພັງພ້ອມດ້ວຍຊັບທີ່ເຂົາທຳໄວ້ກ່ອນ. ສັດທາ ເຂົາມີຄວາມເຊື່ອ ຄວາມເຫຼື້ອມໃສ ແລ້ວກໍເປັນຜູ້ມີສິນ ບໍ່ມີເວນໄພແຫຼະ ຖ້າເຂົາມີສິນໄວ້ກ່ອນ. ເບິ່ງໃນປັດຈຸບັນນີ້ກໍໄດ້ ບຸກຄົນຜູ້ໃດມີສິນນະ ບໍ່ຄ່ອຍຊິມັກມີເວນໄພຫຍັງ. ຄົນທັງຫຼາຍກໍຮັກເຂົາ ເພາະເຂົາບໍ່ເປັນພິດໄພກັບໃຜເດ້. ບຸກຄົນຜູ້ທີ່ໃຫ້ ກໍຍ່ອມເປັນທີ່ຮັກຂອງຄົນທັງຫຼາຍ. ໄອ້ຜູ້ທີ່ມັກໃຫ້ຫັ້ນນະ ກໍເປັນທີ່ຮັກຂອງຄົນທັງຫຼາຍ. ຢ່າງເຊັ່ນ ນາງວິສາຂາ ມີຈາຄະ ມີຄວາມເສຍສະຫຼະ ເກື້ອກູນແບ່ງປັນ ມີຫິລິ ຫິລິຄືຄວາມລະອາຍ. ທຳຊົ່ວບໍ່ໄດ້ ຜູ້ມີຫິລິນະ ມັນລະອາຍ. ຢູ່ຜູ້ດຽວ ຄັນຊິໄປລັກໄປເຮັດແນວບໍ່ດີ ມັນລະອາຍ ໜ້າອາຍໃຈ. ຄົນບໍ່ເຫັນເຮົາກໍເຫັນຢູ່ ຕາມຶນໂລໆຢູ່. ໂອດຕັບປະ ກົວ ຢ້ານ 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 ເຮັດບໍ່ດີແລ້ວຢ້ານ. ໃຜບໍ່ເຫັນກໍຢ່າລະ ມັນກໍທຳຊົ່ວບໍ່ໄດ້. ຈາຄະ ປັນຍາ ຄວາມເສຍສະຫຼະ ປັນຍາຮອບຮູ້ໃນກອງສັງຂານ ບົນສີລັງ ຈັ່ງຊີ້ນະ. ອັນນີ້ຄືເປັນສົມບັດ ເປັນຊັບພາຍໃນ ຕິດຕາມຕົນໄປຕະຫຼອດການເລີຍ. ພຸ້ນແຫຼະ ຕາບໃດທີ່ຍັງບໍ່ສິ້ນອາສະວະ ມັນຈະຕິດຕາມໄປຕະຫຼອດ. ແຕ່ຊັບພາຍນອກ ເຮືອນຊານລານແປ້ນ ຊັບສົມບັດບັນດາມີ ເງິນທອງເຂົ້າຂອງ ຄົນອື່ນກໍຍາດກັນ ເຮົາບໍ່ໄດ້ໃຊ້ຊ້ຳ ຕາຍໄປແລ້ວກໍຈົບ. ໃນທຸກໆສາສະໜາ ກໍເປັນຄຳສອນກັນ ແລະ ສອນກັນໄປຕາມພູມປັນຍາຂອງສາສະໜາ. ສາສະໜາຮູ້ໄດ້ສ່ຳໃດກໍສອນໄດ້ສ່ຳນັ້ນແຫຼະ. ແຕ່ວ່າຊິສອນໃຫ້ຄົນພົ້ນໄປຈາກຄວາມທຸກນັ້ນບໍ່ໄດ້. ຊ້ຳບໍ່ໜຳ ສອນໃຫ້ເພີ່ມກິເລດອີກ. ຕ່າງພະພຸດທະເຈົ້າຂອງເຮົາເດ້ ພະເຈົ້າຂອງເຮົາທີ່ມາກໍບໍ່ໄດ້ຕ່ຳ ສູງສົ່ງ ເປັນລູກກະສັດຂັດຕິຍະລາດ ເໜືອຄົນ ເກີດຂຶ້ນມາຫັ້ນນະ ຢູ່ໃນບໍລົມມະຫາລາຊະວັງ ພັງພ້ອມທຸກຢ່າງຫັ້ນນະ. ແຕ່ພະພຸດທະອົງເພິ່ນສະຫຼະ ມັນຍິ່ງໃຫຍ່ບໍ່? ສະຫຼະອອກມາບວດນີ້ນະ ເປັນຫຍັງຈຶ່ງສະຫຼະອອກບວດ? ກໍຍ້ອນວ່າເພິ່ນມີປັນຍາຫັ້ນແຫຼະ. ຄົນດີນີ້ມັກແກ້ໄຂ, ຄົນຈັງໄຮນີ້ມັກແກ້ຕົວ, ຄົນຊົ່ວນີ້ມັກທຳລາຍ, ຄົນມັກງ່າຍຊອກຖິ້ມ, ຄົນຈິງຊອກທຳ, ຄົນລະຍຳຊອກຕິ. ຕິຈອກຫຼອກແຈກແຫຼກນັ້ນນະເດ້ ພະລະຍຳກໍມີເດ້. ເຄີຍເຫັນມາວ່າອາດຕະມາມັນເປັນນັ້ນຕິ ໄປແລ້ວບາດນີ້ ສຸດທ້າຍສິກແລ້ວ ເບິດທາງເລີຍ ມີແຕ່ໄປຕິໄວ້ນະ ແຕ່ບໍ່ໄດ້ອີ່ຫຍັງເລີຍ. ຕິຈັ່ງຊັ້ນຈັ່ງຊີ້ ມັນບໍ່ເຄັ່ງ ເພິ່ນວ່າ ເພິ່ນເຄັ່ງວິໄນເພິ່ນຫັ້ນແຫຼະ. ເຫັນເຮົາສານນົມຈັ່ງຊີ້ກໍອາບັດ ເພິ່ນວ່າຊັ້ນເດ້. ໂອ້ຍ ອາບັດມັນກໍນ້ອງພໍ່ຕົວະເນາະ. ຫຼາຍແນວນະທີ່ມາຕິຫັ້ນນະ ເພິ່ນບໍ່ເບິ່ງໃຫ້ລະອຽດເດ້. ເ າງເທື່ອເຫັນເຮົາເຮັດສ້າງນັ້ນກໍຕິ ມັນບໍ່ແມ່ນ ຜິດວິໄນເພິ່ນວ່າ ຕ້ອງຢູ່ຊື່ໆນະ ຄວາມໝາຍຂອງເພິ່ນ ສຸດທ້າຍມັນຂີ້ຄ້ານຫັ້ນນະ ມາກໍບໍ່ໄດ້ເຮັດນຳໝູ່ເດ້ ບັດຢູ່ກໍຢາກຢູ່ດີໆ ບາດເຫັນເຮັດຫ້ອງນ້ຳເພິ່ນກໍເອົາຫັ້ນ ບາດແລ້ວກໍຍັງມາຖ່າຍຢູ່ ອັນຫ້ອງນ້ຳເຮົາເຮັດຫັ້ນນະ ເບິ່ງດູ ໂງ່ແລ້ວກໍໄປຂຸດຂຸມຂີ້ຊະ ອາດຕະມາວ່າ ມາອີກ ມາແປກອີກຊຸດໜຶ່ງ ບໍ່ສັນເດ້ອາຫານນຳເຮົາ ສັນເຈເພິ່ນວ່າ ເອົາແລ້ວເດີບາດນີ້ ຄືແປກໝູ່ແທ້ ໝູ່ເຂົາແຕ່ງພາເຂົ້າມາ ເພິ່ນບໍ່ມີເຈເພິ່ນຕິເນາະບາດ ຫາເກັບເອົາຜັກມາກິນບາດນີ້ ຜັກທີ່ມັນມີ ບາງມື້ມັນບໍ່ມີຜັກບາດນີ້ ບາດນີ້ເຫັນເຂົາສັນກາແຟ ມາເຄນເພິ່ນວ່າ ຄຸມໃຫ້ເຂົາມາເຄນ ເຂົາບໍ່ເຄນ ເຂົາປາຫັ້ນເປັນວິສາສະນຳໃນວັດເນາະ ສຸດທ້າຍບໍ່ມີໃຜເຄນ ຫອບເອົາໄປສັນເອງຄືເກົ່າ ມີມື້ໜຶ່ງລາວ ກິເລດລາວຂຶ້ນແຮງ ຖືພ້າຟັນລົງກົກໄມ້ ເອີ ເຈຂຶ້ນແລ້ວເດີບາດນີ້ວ່າ ອາດຕະມາຮ້າຍ ໄປຟັນຫຍັງຕົ້ນໄມ້ ອາດຕະມາແພງ ແພງຕົ້ນໄມ້ ພະເຮົາເຂົ້າຢູ່ປ່າຢ່າໄປຖາງເດີເນາະ ອາຈານແພງຈະໄດ້ຕົ້ນໄມ້ ກວາດເອົາຫັ້ນນະ ໂຍມມີແຕ່ຢາກຖາງຢາກສາງມັນ ອາດຕະມາແພງທີ່ສຸດຕົ້ນໄມ້ນີ້ນະ ເລື່ອງສິ່ງທີ່ປຸກສ້າງຂຶ້ນບໍ່ໄດ້ແພງເທົ່າຕົ້ນໄມ້ ອາດຕະມາ ສິ່ງເຮົາປຸກສ້າງຂຶ້ນນະ ມັນງາມທຳອິດ ຕໍ່ໄປມັນກໍເກົ່າຂີ້ລ້າຍ ແຕ່ຕົ້ນໄມ້ມັນຊິງາມໄປຕະຫຼອດການ ມັນບໍ່ຮົກເດ້ ມັນບໍ່ຮົກຕາເຮົາອີກ ຫັ້ນນະ ມື້ລະວັນດີຄືນດີ ລາວເຜົາຂີ້ເຫຍື້ອນີ້ຫັ້ນ ໜອງໂຕນີ້ທາງຫຼັງເຮົານີ້ ເຊັດເອີເຕີດ ຜັກກະເສດຕາຍດັບເບິດ ລາວເຜົາ ໂອ້ຍ ໄປເຜົາມັນເຮັດຫຍັງ ບອກບໍ່ໃຫ້ເຜົາກໍເຜົາ ເລີຍຖາມວ່າ ກິນເຮັດຫຍັງ ກິນເຈ ເພິ່ນຊິກິນເພື່ອຊິລະກິເລດ ເພິ່ນວ່າຊັ້ນເດ້ ໂອ້ ມັນບໍ່ແມ່ນແນວນັ້ນ ຄັນວ່າກິນເຈລະກິເລດ ຄວາຍຫັ້ນມັນແຮ່ງຈະກິນເຈກວ່າເຈົ້າຕົວະ ມັນກິນຫຍ້າພຸ້ນ ແຂ້ວກໍບໍ່ມີຊ້ຳ ກິນຮອດເຟືອງແຫ້ງ ເຈົ້າກິນໄດ້ຄືມັນບໍ່? ຊິບໍ່ໂງ່ກວ່າຄວາຍຊັ້ນບໍ່? ເພິ່ນວ່າເຈ ເພິ່ນຍັງມາປຸງຢູ່ເດ້ ໃຫ້ແຊບໃຫ້ນົວຢູ່ຫັ້ນນະ ເຈເອົາມັນຄັກໆໂລດ ຫາກິນເຟືອງແຫ້ງຫັ້ນວ່າ ຄັນໂງ່ຫຼາຍກໍໄດ້ ພະພຸດທະເຈົ້າເພິ່ນບໍ່ໄດ້ສອນແນວນັ້ນເດ້ ສອນໃຫ້ມີປັນຍາ ພະເຈົ້ານະ ເພິ່ນຫ້າມບໍ່ໃຫ້ພິກສຸສັນ ມີແຕ່ມັງສັງ 10 ຢ່າງ ເນື້ອມະນຸດ ຊີ້ນຄົນນີ້ນະ ຊ້າງມ້າໝາງູ ເສືອເຫຼືອງ ເສືອໂຄ່ງ ເສືອດາວ ລາຊະສີ ພວກສັດພວກນີ້ເພິ່ນບໍ່ໃຫ້ສັນ ເພາະຢູ່ປ່ານະ ມັນຊິຫຼິ້ນງານເຮົາເອົາ ກິນໝາເພິ່ນກໍບໍ່ໃຫ້ກິນ ມັນຕ່ຳໂພດເນາະ ຫັ້ນນະ ຄົນຊິນິນທາວ່າກ່າວຈັ່ງຊີ້ນະ ນອກຫັ້ນສັນໄດ້ເບິດ ຄັນມັນສຸກ ອັນນີ້ເພິ່ນວ່າ ໄຂ່ມົດແດງກັບແມ່ມັນຄາບໄຂ່ເລາະຢູ່ກໍໄລ່ຈ້ຳເອົາຢູ່ ມັນບໍ່ແມ່ນເດ້ ກຸ້ງກໍເຕັ້ນແຊວໆ ມັນຊິຈ້ຳຈັ່ງໃດ ມັນຕີ ໃຫ້ມັນສຸກ ຈັ່ງວ່າພໍກ້ອຍເດິກເພິ່ນວ່າອີກລະ ບໍ່ເອົາໃຫ້ມັນສຸກ ສັນໄດ້ ແຕ່ເຮົາບໍ່ມີສ່ວນໃນການຕາຍຂອງສັດຫັ້ນນະ ບໍ່ແມ່ນເຫັນເຂົາຂ້າຄວາຍຢູ່ກໍສັນເດີ ເພິ່ນວ່າ ໂທເອົາສັນມາເດີ ເພິ່ນວ່າ ບີຂົມໆ ກໍຈະບໍ່ແມ່ນເດີ ຂ້າໄກ່ຈອກໆຢູ່ກໍບໍ່ໄດ້ ອັນນີ້ໃຫ້ມີສ່ວນຮ່ວມໃນການຕາຍ ເຮົາເຫັນເດ້ ເຂົ້າໃຈບໍ່ ຫັ້ນນະ ນັ້ນ ສັນໄດ້ ຄືເຂົ້າໃຈຜິດເດ້ ເຈ ຄຳວ່າເຈນະ ຄືສັນຕາມມີຕາມເກີດ ມີຫຍັງກະສັນນັ້ນແຫຼະ ມັນບໍ່ມີເຂົ້າ ກິນເຂົ້າດີດອກ ມັນບໍ່ມີອາຫານກໍໄດ້ ມີປາແດກກະຈ້ຳປາແດກຫັ້ນ ຈ້ຳເຈກະຍັງວ່າ ຫັ້ນແຫຼະເຈຂອງແທ້ ອັນນີ້ເຈເພິ່ນ ໂອ້ຍ ແຊບແທ້ເດ້ ເຈຂອງຄົນຈີນ ແຮງກະແພງກວ່າອາຫານເຮົາອີກຊ້ຳ ແມ່ນແຕ່ວ່າ ຫັ້ນແຫຼະເປັນຜູ້ລ້ຽງຍາກ ມີການ ໂອ້ຍ ມັນຄາວອາຫານ ເຮັດຈັ່ງຕີເອົາ ເພິ່ນວ່າມັນຄາວ ຈົ້າເກີດມານີ້ເຈົ້າກໍຍັງກິນມານຳໝູ່ເບິດຢູ່ ເຈົ້າຫາກໍມາເຮັດຕັ້ງຕີເອົາ. ຄັນເວົ້າເລື່ອງນີ້ ອາຈານແຮ່ງກວ່າຫັ້ນ ມັນເປັນໃນຂະນະທີ່ປະຕິບັດ ປະຕິບັດໄປຮອດຈຸດໜຶ່ງເນາະ ມັນເບື່ອ ຢ່າວ່າແຕ່ເບື່ອອາຫານ ຫຼືເບື່ອຮອດຄົນພຸ້ນ ຫຼຽວເຫັນຄົນນີ້ເປັນເລືອດເປັນໜອງອອກພຸ້ນ ເບື່ອຮອດເຈົ້າຂອງ ຂີ້ດຽດຮອດເຈົ້າຂອງ ຮາກແຕກຮາກແຕກ ມັນຊິໄປນັບອີ່ຫຍັງ ອັນຊິມາເຮັດຕັ້ງຕີເອົານີ້ນະ ກິນຫຍັງກໍບໍ່ໄດ້ ບາດຫຼຽວເຫັນມັນເປັນເລືອດເປັນໜອງໄປເລີຍ. ເປັນເລືອດເປັນໜອງອອກເອົາແລ້ວບາດນີ້ ຫຼັບຕາລົງແລ້ວເປັນໂລດ ມັນເນົ່າ ມັນເປື່ອຍໄຫຼອອກ ກິນຫຍັງກໍບໍ່ໄດ້ ຮາກແຕກຮາກແຕກ ຫຼຽວເຫັນອັນຖ້ວຍອີ່ຫຍັງຕ່າງໆນີ້ ມັນເປັນເລືອດຂຶ້ນ ກິນໄດ້ແຕ່ຜັກ ໝາກກ້ວຍ ໝາກຖົ່ວ ຈັ່ງຊີ້ນະ ຮາກແຕກຮາກແຕກ ໄລ່ເບ້ຍໄລ່ບີເລີຍບາດນີ້. ເອົາມືຊິຈ້ຳ ມັນກໍຫົດໄປທາງໄມ້ມັນພຸ້ນ ອັນຖ້ວຍ ອັນນ້ຳປາ ມັນກໍເປັນເລືອດຂຶ້ນໂລດ ເປັນໜອງຂຶ້ນໂລດ. ອາຈານເພິ່ນວ່າມັນອຸປາທານ ເພິ່ນວ່າ ມັນຊິເປັນຜູ້ລ້ຽງຍາກ ເຮົາກໍບໍ່ຮູ້ວ່າອຸປາທານຄືຫຍັງ. ຈິງໆ ອຸປາທານມາຈາກອຸປະ ອາທານາ ອຸປະເຂົ້າໄປ ອາທານາຍຶດຖືໃສ່ຈິດໃສ່ໃຈ ວ່າມັນເປັນຕົວເປັນຕົນຈິງໆນະ. ເພິ່ນເວົ້າແລ້ວກໍອົດຈ້ຳນ້ຳຕາ ກັ້ນໃຈຫຍັບ ກືນລົງກໍບໍ່ຢາກລົງ ສາມມື້ ສີ່ມື້ ມື້ກິນໄດ້ມື້ລະຄຳນ້ຳປາ ນອກນັ້ນຫາກິນໝາກຖົ່ວ ກິນຫຍັງ ຫຍ້ຳກັບເຂົ້າ ແລ້ວກໍແລ້ວ ສອງສາມຄຳຈົບຢູ່ແຫຼະ. ຜ່ານໄປສາມສີ່ວັນກໍຄ່ອຍຈາງອອກ ຈາງອອກ ປົກກະຕິຄືເກົ່າ. ໂອ້ຍ ຕັ້ງແຕ່ກີ້ນີ້ເບື່ອພຸ້ນແລ້ວ ຫຼຽວເຫັນແມ່ອອກ ມີຕັ້ງແຕ່ເລືອດແຕ່ໜອງ ໃຫ້ສຽບໄດ້. ຄົນງາມໆ ຄາວດຽວກໍເຍີ້ມລົງໄປເລີຍ ມັນມາຕິດຢູ່ໃນຕາເດ້. ສຸດທ້າຍມັນກໍຄາຍອອກ ມັນກໍງາມຄືເກົ່າ. ແຕ່ກີ້ ໂອ້ຍ ເບື່ອແລ້ວ. ນັ້ນຄືອຸປາທານຫັ້ນນະ. ໂອ້ ຄັນແມ່ນບໍ່ຟັງຄວາມຄູບາອາຈານ ໂຕເຈໃຫຍ່ເລີຍແຫຼະ ເຈົ້າຂອງນະ ບັກເຈເລີຍແຫຼະ. ມັນຊິນັບອີ່ຫຍັງ ອາເຈເຮັດຕັ້ງຕີເອົາ ຢາກເກືອບຕາຍ ເພິ່ນອົດເອົາຈົນເຫຼືອງເອີ່ມເຕີມ. ກິນເຈເຂົາໃຫ້ກິນເປັນບາງຄັ້ງບາງຄາວຫັ້ນນະ ໄປກິນຕິດຕໍ່ກັນກໍເຫຼືອງເອີ່ມເຕີມ ມັນຂັດຕໍ່ວິທະຍາສາດທີ່ສຸດເລີຍ ເພາະຮ່າງກາຍຂອງເຮົາມັນປະກອບດ້ວຍທາດສີ່ ອາໂປ ເຕໂຊ ວາໂຍ ປະຖະວິງ ດິນ ນ້ຳ ໄຟ ລົມ. ມັນກໍຕ້ອງເອົາທາດເຂົ້າໄປຫຼໍ່ລ້ຽງທາດໃນແຕ່ລະມື້ ທາດດິນ ທາດນ້ຳ ທາດໄຟ ທາດລົມ. ຖ້າເຈົ້າບໍ່ເອົາເຂົ້າຫຼໍ່ລ້ຽງ ມັນກໍຊຸດຫັ້ນນະ. ນີ້ຄືຂາດ ພະເຈົ້າເພິ່ນ ຊັ້ນເພິ່ນອະນຸຍາດ ພະເທວະທັດໄປຂໍແຕ່ກີ້ເລີຍ ຂໍໃຫ້ຍາຄູນີ້ກິນເຈນີ້ນະ ແຮ່ງເຄັ່ງຕົວເທວະທັດນີ້ ຈັກດັງ. ໃຫ້ພະນີ້ຢູ່ປ່າເປັນວັດ ຫ້າມຢູ່ທີ່ມຸງທີ່ບັງ ຜິດ ຄັນຜູ້ໃດຢູ່ ລາວວ່າ ໃຫ້ໃສ່ບາບັງສະກຸນ ຫ້າມໃຊ້ຜ້າ ຫາເກັບໃນທີ່ປ່າຊ້າມາໃສ່ ໃຜໃສ່ແນວນີ້ຜິດ ລາວວ່າ. ໄປບິນທະບາດສັນ ບໍ່ຕ້ອງໄປສັນໃນຖ້ວຍໃນຫຍັງ ສັນໃນບາດ ໄປສັນຜິດ ເອົາຕິບາດ ຕອກຫຼີກພະພຸດທະເຈົ້າ ພະເຈົ້າບໍ່ອະນຸຍາດຫັ້ນແຫຼະ ເຫຼືອແຕ່ວ່າເຄັ່ງເພິ່ນວ່າ ຍາມສະບາຍເດ້ບາດ ພະເຈົ້າບໍ່ອະນຸຍາດ ຢູ່ປ່າຕິແຫຼະ ຍາມຝົນຕົກມັນຊິປອດບວມຕາຍ ນັ້ນໃຫ້ເຂົ້າຍາມພັນສາ 3 ເດືອນ 9 ເດືອນໄປ ຢາກໄປທາງໃດກໍເຂົ້າຖ້ຳເລີຍກໍໄປ. ນີ້ນະ ບາດນີ້ຊິສັນໃນພາກໍສັນໄດ້ ຖ້າເຮົາວົນໄປສັນກໍສັນນຳເຂົາຫັ້ນແຫຼະ ຖ້າເຮົາຢູ່ຂອງເຮົາກໍສັນຈັ່ງຊີ້ນະ ໃຫ້ໃຊ້ປັນຍາເດ້ ເຫັນບໍ່? ນຳໄປກັນໃຫຍ່ລະ ວ່າຊິເວົ້າອົງປະກອບຂອງສາສະໜາ ອັນນີ້ມັນຂຶ້ນກັບສາສະດາ ສາສະດາຊິມີຄວາມຮູ້ສ່ຳໃດ ກໍສອນໄດ້ສ່ຳນັ້ນ ແຕ່ພະເຈົ້າຮູ້ທຸກສິ່ງນັ້ນແຫຼະ ສັບພັນຍູ ສັບພະທັດສະວີ ສິໂນ ອາຈາລິໂຍ ມະມະ ມະຫາກະລຸນິໂກ ສັບພັນຍູນະຮູ້ທຸກສິ່ງ ເຫັນທຸກສິ່ງ ພະພຸດທະເຈົ້ານະ ຮູ້ທຸກສິ່ງ ເຮັດໄດ້ທຸກສິ່ງ ທຸກສິ່ງ ກໍບໍ່ເຖິງຂັ້ນວ່າດອກ ໄປຊິສານຮອດຂອງ ມັນກໍກະຈອກໄປເນາະ ພະພຸດທະເຈົ້າໄປໃສ ເພິ່ນຍັງສານຕິບເຂົ້າຢູ່ ໂອ້ຍ ກໍກະຈອກໂພດເວີຍ ຫຼືວ່າຍັງສ້ອມວິທະຍຸຢູ່ ກໍໂພດເວີຍເນາະ ເພິ່ນຊິລະໃຫ້ຕິ ສົມມຸດນີ້ນະ ຮູ້ທຸກສິ່ງ ເຫັນທຸກສິ່ງ. ເອົາ ໂພ ພິ່ນຮູ້ບໍ່ວ່າອັນພະເທວະທັດຊິມາຂ້າເພິ່ນ ຈະຂ້າເພິ່ນ ຊິທຳລາຍສົງ? ຮູ້. ຮູ້ເປັນຫຍັງຄືຊິໃຫ້ບວດຊັ້ນ? ຮູ້ກວ່າຫັ້ນຫັ້ນຕິ ຈັ່ງໃຫ້ບວດນະ. ຄັນບໍ່ບວດນັ້ນ ເທວະທັດນັ້ນຊິວົນຢູ່ໃນວັດຕະນີ້ ບໍ່ມີຈັກຈົບຈັກສິ້ນເລີຍ. ຄັນບວດແລ້ວສຸດທ້າຍລາວກໍຊິຍອມຕະລຶກໄດ້ ມັນກໍຊິຕັດພົບຕັດຊາດເຂົາ. ເຫັນບໍ່ ບາດລາວຊິຕາຍ ລາວລະລຶກໄດ້ ລາວເອົາຄານກະຕ່າຍອັນບູຊາພະພຸດທະເຈົ້າ ແຜ່ນດິນສູບພຸ້ນເດ້. ພະພຸດທະເຈົ້າກໍເລີຍ ເຂົາລະລຶກໄດ້ລະ ຫຼັງຈາກເຂົາຕາຍ ເຂົາກໍຊິຕົກນະລົກອະເວຈີ ແຕ່ພົ້ນຈາກຫັ້ນຊິໄດ້ມາເກີດເປັນພະປັດເຈກນະ ດ້ວຍອຳນາດທີ່ເພິ່ນບາລະມີບຸນທີ່ອັນໄປເອົາຄານກະຕ່າຍບູຊາພະພຸດທະເຈົ້າ ຍອມເລີຍ. ພຸ້ນນະ ກໍສະແດງວ່າສິ້ນພົບສິ້ນຊາດກໍໄດ້ ຕັດພົບຕັດຊາດ. ນີ້ຄືພະພຸດທະເຈົ້າເພິ່ນຮູ້ທຸກສິ່ງແຫຼະ ມອງເອົາແຕ່ປະໂຫຍດນະ. ແລ້ວກໍມາສອນຄົນໃຫ້ພົ້ນທຸກຕາມ ມາຕັ້ງສາສະໜາຫັ້ນນະ. ບໍ່ໄດ້ເອົາເດ້ ພະພຸດທະເຈົ້າມີແຕ່ໃຫ້ ດ້ວຍຈິດອັນເປັນມະຫາກະລຸນາທິຄຸນອັນຍິ່ງໃຫຍ່ ດຸດຫ້ວງມະຫາໂລກ ບໍ່ມີຜູ້ໃດສະເໝີເໝືອນກັນແລ້ວກັນແຫຼະ. ຄືສາສະໜາອື່ນບັດບໍ່ແນວນັ້ນເດ້. ນີ້ຄືສາສະໜາທີ່ເປັນຄຳສອນລ້ວນໆເລີຍ ບໍ່ແມ່ນຄຳສັ່ງເດ້. ຄືສາສະໜາອື່ນບັດເປັນຄຳສັ່ງ ຢ່າງເຊັ່ນຄຣິສຕຽນ ພະເຈົ້າວ່າແນວນີ້ກໍຕ້ອງທຳຕາມ ຫ້າມຖຽງ ຫ້າມໃຊ້ປັນຍານະ ຕ້ອງເຮັດຕາມຢ່າງດຽວ ຊັ້ນພະເຈົ້າລົງໂທດ ເພິ່ນວ່າ. ພະເຈົ້າບໍ່ລົງໂທດໃຜ ຢູ່ທີ່ກຳເຈົ້າ. ເພິ່ນວ່າເຮົາຕະຖາຄົດກໍເປັນແຕ່ພຽງຜູ້ບອກ ຜູ້ທີ່ໄປສູ່ຄວາມສຳເລັດນັ້ນຄືພວກເທີທັງຫຼາຍທຳເອງ. ຄືເພິ່ນເປັນໝໍຫັ້ນນະ ເຮັດຈັ່ງຊີ້ ເປັນຈັ່ງຊີ້ ຕ້ອງກິນຢາຕົວນີ້ ຊິກິນຫຼືບໍ່ກິນມັນກໍເລື່ອງຂອງເຈົ້າຫັ້ນນະ ບໍ່ບັງຄັບເຈົ້າຢູ່ເດ້. ອັນນີ້ຄືຫຼັກຄຳສອນຂອງພຸດທະສາສະໜາ. ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂຣ ເສຍຍະ ຕົນແລເປັນທີ່ເພິ່ງຂອງຕົນ ຄົນອື່ນໃດຊິເປັນທີ່ເພິ່ງເຮົາໄດ້? ເຮົານັ້ນແຫຼະຊິນຳໄປສູ່ຄວາມສຳເລັດ ດ້ວຍມັນສະໝອງມືສອງຂ້າງຂອງເຮົາ. ຜູ້ເຈົ້າກໍເປັນພຽງຜູ້ບອກ ແລ້ວກໍເຮັດຕາມ ຄັນບໍ່ເຮັດຕາມກໍແລ້ວຊະ. ຈັ່ງນັ້ນ ນີ້ຄືພະສາສະດາ ແນ່ ແຈ້ງແລ້ວເດ້ນີ້ນະ. ບໍ່ໄດ້ອີ່ຫຍັງຊ້ຳເນາະ ມື້ອື່ນອີກເນາະ ຈັ່ງເວົ້າຕໍ່. ອັນນີ້ຄືອົງປະກອບຂອງສາສະໜາຫ້າ ສ. ຂໍ ສ ທີໜຶ່ງເນາະ ຍັງສີ່ ສ ມື້ອື່ນຈັ່ງເວົ້າຕໍ່ ຢ້ານເສຍເວລາເຂົ້າວິປັດສະນອນ ກໍຈະເສຍເດ້ເນາະ. ເອົາໄວ້ສ່ຳນີ້ກ່ອນ ເພາະເຂົ້າປຽກມາແລ້ວກໍຊິຢາກນອນໂຕ.